ວັນທີ 24 ກັນຍາ 2025 ນີ້, ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫົວພັນ ສົມທົບກັບພະແນກສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ເມືອງຊຳເໜືອ ຈັດພິທີປິດຝຶກອົບຮົມໄລຍະສັ້ນ ໃຫ້ ປກສ ບ້ານສາມກຸ່ມເທດສະບານເມືອງຊຳເໜືອ, ເຊິ່ງເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ, ທ່ານພັນໂທ ສ້າງສຸຊານ ຫວັງຊື່ກື ຫົວໜ້າຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ພ້ອມດ້ວຍຄະນະ, ມີຄູເຝິກຈາກ ປກສ ແຂວງ, ເມືອງ, ປກສ ກຸ່ມບ້ານບໍລິການປະຊາຊົນ, ສຳມະນາກອນ, ອົງການປົກຄອງບ້ານສາມກຸ່ມເທດສະບານເມືອງຊຳເໜືອເຂົ້າຮ່ວມ. ພິທີຄະນະຮັບຜິດຊອບໄດ້ຜ່ານບົດສະຫຼຸບຜົນສຳເລັດການຝຶກອົບຮົມວຽກງານ ປກສ ບ້ານສາມກຸ່ມເທດສະບານເມືອງຊຳເໜືອໃຫ້ຮູ້ວ່າ ເມືອງຊຳເໜືອມີ 14 ກຸ່ມບ້ານ, ມີ 110 ບ້ານ, 11,186 ຫຼັງຄາເຮືອນ, 12,936 ຄອບຄົວ, ມີພົນລະເມືອງທັງໝົດ 67,654 ຄົນ, ຍິງ 34,123 ຄົນ. ການຝຶກອົບຮົມຄັ້ງນີ້ທັງໝົດ 89 ທ່ານ. ເອກະສານທີ່ນຳມາຝຶກອົບຮົມຄັ້ງນີ້ປະກອບມີ 11 ເອກະສານ ຄື ເອກະສານເລກທີ 514 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວສິດ ແລະ ໜ້າທີ່ຂອງກຳລັງ ປກສ ບ້ານ, ເອກະສານເລກທີ 702 ວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ຂໍ້ກຳນົດເລກທີ 280 ວ່າດ້ວຍການຄຸ້ມຄອງອາວຸດລູກກະສຸນ, ທາດແຕກ, ທາດລະເບີດ, ເອກະສານເລກທີ 2072 ວ່າດ້ວຍການຈົດທະບຽນສຳມະໂນຄົວ, ເອກະສານວ່າດ້ວຍການປ້ອງກັນສະຖານທີ່ເກີດເຫດ, ເອກະສານວຽກງານຄຸ້ມຄອງເປົ້າໝາຍ, ເອກະສານສືບສວນສອບສວນເອົາຄຳໃຫ້ການຜູ້ຖືກຫາ, ບົດບັນທຶກຮັບແຈ້ງຄວາມ, ເອກະສານຂຽນບົດສະຫຼຸບ, ບົດລາຍງານ, ເອກະສານວຽກງານກໍ່ສ້າງຮາກຖານການເມືອງ, ຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ຜ່ານການຝຶກອົບຮົມ, ຄະນະຮັບຜິດຊອບຊຸດຝຶກອົບຮົມວຽກງານ ປກສ ບ້ານ ໄດ້ຕີລາຄາຄວາມຮັບຮູ້ທາງດ້ານທິດສະດີ ບວກກັບການລົງປະຕິບັດຕົວຈິງຂອງນັກສຳມະນາກອນໄດ້ 90 ສ່ວນຮ້ອຍ. ໃນພິທີນັກສຳມະນາກອນຍັງໄດ້ພ້ອມກັນຂຶ້ນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ, ເພື່ອເຮັດໃຫ້ການຝຶກອົບຮົມຄັ້ງນີ້ ນຳເອົາບົດຮຽນພາກທິດສະດີ ແລະ ການປະຕິບັດຕົວຈິງໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ຖືກຕ້ອງຕາມລະບຽບການທີ່ວາງໄວ້. ພິທີທ່ານພັນເອກ ເພັດນ້ອຍ ລໍລອນສີ ຮອງກອງບັນຊາການ ປກສ ແຂວງຫົວພັນ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ນັກສຳມະນາກອນ ທີ່ໄດ້ເອົາໃຈໃສ່ຮັບຟັງທາງທິດສະດີ ແລະ ການປະຕິບັດຕົວຈິງໃນຄັ້ງນີ້. ຈົ່ງນຳເອົາບົດຮຽນນຳໄປຈັດຕັ້ງປະຕິບັດຢູ່ໃນຂັ້ນຮາກຖານໃຫ້ຖືກຕ້ອງຕາມລະບຽບກົດໝາຍທີ່ວາງອອກ. ຫາກມີບຸນຄຸນສຸດແສນໃຫຍ່ຫຼວງ ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ ປຽບເໝືອນທວນໄຟ ສະຫວ່າງເຍືອງທາງນຳພາ.